ປາສເຕີເຈີນກໍໄດ້ໂຕດຽວ ມື້ໜຶ່ງໃຫ້ໂຕດຽວ. ເຫັນບໍ່? ເຂົາມີຂໍ້ຈຳກັດ ເຂົາບໍ່ໃຫ້ເອົາເຈົ້າໄປຄ້ຳໄປຂາຍໄປເກີນກຳນົດ ເຂົາບໍ່ໃຫ້ເຈົ້າລະເມີດໃບອະນຸຍາດ. ຖ້າເຈົ້າບໍ່ແມ່ນທຶນໃຫຍ່ ຖ້າເຈົ້າບໍ່ມີການໄປຕັ້ງ ບໍ່ມີອັນຫຼັກການ ເຈົ້າກໍໄປສຳປະທານເຮັດໄຟຟ້າບໍ່ໄດ້ເດ້ ເຈົ້າບໍ່ມີ. ດັ່ງນັ້ນ ຄົນໄປສຳປະທານເຮັດໄຟຟ້ານີ້ ເຈົ້າໄປຈະຂຸດເຂື່ອນ ເຮັດປ້ານຝາຍ ຫຼືເຮັດອັນນັ້ນເຂື່ອນນີ້ນະ ໃຜຊິເຮັດໄດ້? ເຮັດບໍ່ໄດ້. ສ່ວນລັດຖະມົນຕີກໍໄປເຮັດສ່ວນຕົວບໍ່ໄດ້ ຢູ່ໃນນີ້ເຮັດບໍ່ໄດ້ ຕ້ອງເປັນຂອງລັດຂອງຫຼວງ ຂອງລັດຖະບານທີ່ເຂົາອະນຸຍາດ ໃນການດູແລຄວບຄຸມຂອງລັດຖະບານ. ແລ້ວກໍມີອີກຫຼາຍອົງກອນທີ່ໄປກວດສອບ ມີຄົນກວດສອບ ຖ້າວ່າມັນມີຜົນກະທົບກໍເຮັດບໍ່ໄດ້. ຕັດຕົ້ນໄມ້ຕົ້ນໜຶ່ງ ຕົ້ນໄມ້ເຈົ້າເອງກໍຕາມ ຕົວຢ່າງຢູ່ວັດປ່າເທບບັນດຸນມີຕົ້ນໄມ້ ມີຕົ້ນໄມ້ແປກເຕັມ ຍາທ່ານວ່າ ຖ້າຈະໄປຕັດ ເຮົາຊິຕັດມາໃຊ້ ຫຼືຊິຕັດອອກເຮັດທາງເຮັດຫຍັງກໍຢ່າ ຕ້ອງໄປລາຍງານ ຕ້ອງໄປຂໍຄຳຮ້ອງ ເຂົາອະນຸຍາດໃຫ້ຕັດແຕ່ມື້ໃດຫາມື້ໃດ ຕັດຕົ້ນແບບໃດ ຊະນິດໃດ ຕ້ອງລາຍງານເຂົາເບິດ. ປ່າຂອງເຈົ້າກໍຕາມ ດິນບ້ານຂອງເຈົ້າກໍຢ່າ ອັນນີ້ວ່າຊັ້ນ ໄປຕັດປ່າໃນດົງຫັ້ນ ໄປຕັດທຸກຊະນິດ ຕັດໄດ້ເບິດ. ເພິ່ນມີອຳນາດຂົນໄປ ແກ່ກັນໄປບໍ່ຢຸດບໍ່ເຊົາ ແຄ່ແກ່ຂ້າມເມືອງໄທ ແກ່ໄປຫວຽດນາມ ແກ່ໄປເມືອງຈີນ ສາມແຫ່ງແກ່ໄປ 50 ປີມາແລ້ວ. ເຂົາຂາຍຊາດ ເຂົາຂາຍບ້ານຂາຍເມືອງ ອັນນັ້ນແຫຼະ ໃສ່ເທົ່າໃດກິນເທົ່າໃດກໍບໍ່ອີ່ມ ພວກນີ້ນະ ກິນຊ້າງບໍ່ເຫຼືອ ກິນເສືອບໍ່ອີ່ມ ແລ້ວກໍບໍ່ພໍອີກ ບໍ່ມີພໍ. ລວຍເທົ່າໃດແຮ່ງຢາກລວຍ ຮັ່ງເທົ່າໃດແຮ່ງຢາກຮັ່ງ. ເຂົາບໍ່ໄດ້ມີຄວາມຊື່ສັດ ເຂົາບໍ່ມີຄວາມທີ່ຈະເຫັນແກ່ຊາດບ້ານເມືອງ ເຫັນແກ່ປະເທດ ເຫັນແກ່ລູກແກ່ຫຼານ ບໍ່. ເຂົາຍິ່ງເອົາລັດເອົາປຽບ ຂົນເງິນໄປໄວ້ຢູ່ຕ່າງປະເທດ. ຂ້າພະເຈົ້າໄດ້ຍິນວ່າຕອນນີ້ຂົນເງິນອອກໄປຊື້ບ້ານຢູ່ນອກປະເທດ ສໍ້ໂກງມາແລ້ວເອົາເງິນໄປລີ້ໄວ້ຢູ່ຕ່າງປະເທດ ໄປນັ່ງກິນນອນກິນຢູ່ຕ່າງປະເທດ ໄປອວດອ້າງຢູ່ຕ່າງປະເທດ ມີແບບນັ້ນກໍໄດ້ ເກາະຫ້ອຍໄປ ເພື່ອຊິໄປກໍຕ້ອງສົ່ງລູກໄປກ່ອນ ສົ່ງເມຍ ສົ່ງຫຼານໄປກ່ອນ ໄປແຕ່ງງານ ໄປຫາບ່ອນຢູ່ ແລ້ວກໍປະກັນກັນໄປ. ເຂົາເກາະກັນໄປແບບນັ້ນ. ໃນປັດຈຸບັນນີ້ອອກໜີມາຢູ່ຕ່າງປະເທດ. ນີ້ ທຸກຢ່າງໃນປະເທດອັນນີ້ນະ ເຂົາຮັກສາເບິດ. ແມ້ແຕ່ຕົ້ນໄມ້ເກີດຂຶ້ນມານະ ຊິເປັນຕົ້ນໄມ້ທຳມະຊາດ ດອກໄມ້ດອກຫຍັງກໍຕາມ ທີ່ມັນເກີດຂຶ້ນມາຕາມທຳມະຊາດ ເຈົ້າຊິໄປຂຸດເອົາບໍ່ໄດ້ເດ້. ເຫັນບໍ່? ເຈົ້າຊິໄປເອົາໄປຂາຍບໍ່ໄດ້ເດ້. ຄົນລາວນີ້ປີນເອົາໄປຈົນເບິດ. ໄມ້ດອກເຜິ້ງຫັ້ນນະ ດອກເຜິ້ງປ່ານະ ໄປຂຶ້ນປີນເອົາ ຕັດເອົາ ເອົາໄປຈົນເບິດ. ຄົນທຸກຄົນຍາກມັນກໍໄປເອົາ ເພາະມັນບໍ່ມີແນວຂາຍເດ້. ໄດ້ຫຍັງກໍເອົາເບິດ ຂອງປ່າຂອງດົງ ນັບແຕ່ງູແຕ່ຍ່ຽວ ນັບແຕ່ລິ້ນແຕ່ແລ່ນ ເກັບເອົາເບິດໄປຂາຍ ເຄາະຂອດນຳປ່ານຳດົງ ບໍ່ມີ ພວກບໍ່ມີກິນຕ້ອງເຮັດແບບນັ້ນ. ຂອງປ່າຂອງດົງກ້ຽງ ຕັດໄປຂາຍ. ເຫັນບໍ່ພີ່ນ້ອງ? ນົກໜູປູປຽກກໍບໍ່ເຫຼືອ. ມັນບໍ່ເຕັມເດ້ ໄຮ່ນ້ອຍບໍ່ເຕັມ. ອັນນີ້ໄຮ່ນ້ອຍບໍ່ເຕັມ ມັນກໍຜົນກະທົບແບບນັ້ນ. ນັ້ນແຫຼະ ມັນເຮັດລົດໄຟກໍມາຂົນແຮ່ໄປ. ມັນບໍ່ໄດ້ຮ່ອນຢູ່ດີ ເພາະວ່າມັນຢ້ານບໍ່ທັນເວລາ. ມັນຕ້ອງຂົນໄປ ຂຸດແລ້ວຂົນໄປ ຂຸດແລ້ວຂົນໄປ ເພື່ອບໍ່ໃຫ້ຮູ້ຈັກວ່າແຮ່ຫຍັງມັນເອົາໄປ. ມັນຂຸດເອົາຂີ້ດິນໄປ. ມັນບໍ່ໄດ້ການກວດສອບເດ້ ມັນປຸ້ນເອົາເດ້. ອັນນັ້ນແຫຼະມັນບໍ່ເຕັມ ເອົາໄປເທົ່າໃດກໍບໍ່ເຕັມ ບໍ່ເຕັມບໍ່ອີ່ມ. ລົ້ນ ເອົາໄປຈົນລົ້ນ. ແຕ່ພວກທຸກພວກຍາກນີ້ ອ້າປາກໂຈວໍ ທ້ອງກໍຫິວ. ນີ້ ດັ່ງນັ້ນແຫຼະ ໃຫ້ພີ່ນ້ອງເຫັນບາດນີ້ແມ່ນຜູ້ໃດ ຜູ້ໃດກົດຂີ່ຂົ່ມເຫງ. ມັນບໍ່ແມ່ນອາເມລິກາຄືເຂົາເວົ້າໃດ ແມ່ນບໍ່ ວັນທິງທູໂນ? ຄົນລາວທຸກຍາກນີ້ຍ້ອນອາເມລິກາ ຍ້ອນສົງຄາມ 50 ປີກ່ອນພຸ້ນ ຄົນລາວທຸກຍາກວ່າຊັ້ນ. ຄົນລາວທຸກຍາກຍ້ອນອາເມລິກາ ຍ້ອນສົງຄາມ ຍ້ອນລະເບີດບໍ່ທັນແຕກວ່າຊັ້ນ. ມັນໄປຄົນລະເລື່ອງແຫຼະພີ່ນ້ອງ ມັນຄົນລະເລື່ອງ. ຖ້າສັງຄົມຍັງເປັນລື່ນລ້ຳຕ່ຳສູງ ແມ່ນໄຫໃຫຍ່ລົ້ນໄຫນ້ອຍບໍ່ເຕັມນີ້ນະ ຍ້ອນວ່າມີອຳນາດ ຍ້ອນວ່າມີບາລະມີ ຍ້ອນວ່າມີເສັ້ນມີສາຍ. ຄັນເຮັດຫຍັງກັບພວກນັ້ນໄດ້ກ່ອນເບິດ. ບໍ່ແມ່ນແຕ່ແກວຫົວຂອດແລ້ວທ່ານເອີຍນີ້ ຍ້ອນລາວເຮົາມັນບໍ່ເປັນໂຕເອງ. ລາວພວກທີ່ມີຄວາມຮູ້ຄວາມຫຼັກບໍ່ເປັນໂຕເອງ ເຫັນແກ່ໂຕເອງ ບໍ່ຢາກຟັງຄວາມຈິງ. ຄັນຟັງຂ່າວກໍຟັງຂ່າວທາງບິດເບືອນພຸ້ນ. ຟັງຂ່າວທາງບິດເບືອນພຸ້ນໃດ໋ ບໍ່ແມ່ນຟັງຂ່າວຄວາມຈິງເດ້. ໂລກໃນຕອນນີ້ນະພີ່ນ້ອງ ໂລກໃນຕອນນີ້ເປັນໂລກບິດເບືອນເດ້. ເຂົາຈະຍົກຍໍປໍປັ້ນເຈັກຈີນຫີນຫໍ່ຣັດເຊຍ. ຣັດເຊຍໃກ້ຊິລົ້ມສະຫຼາຍແລ້ວ ແຕ່ຂ່າວເຂົາບອກວ່າຣັດເຊຍຊະນະ ຣັດເຊຍໄດ້ປຽບ ຢູເຄຣນເບິດແລ້ວ. ນັ້ນ ເຂົາເວົ້າທາງປີ້ນ ແຕ່ຄວາມເປັນຈິງແມ່ນຢູເຄຣນໄປກ່ອນ. ຂ່າວໃນລາວໄດ໋ນີ້ ຂ່າວໃນເອເຊຍ ຂ່າວໃນໄທໄດ໋ນີ້. ອາເມລິກາຊິລົ້ມສະຫຼາຍ ແຕ່ຂ້າພະເຈົ້າບອກໄວ້ໂລດ ແມ່ນຈີນນັ້ນຕອນນີ້ ທາງໃນມັນໂຄ້ງເບິດແລ້ວ. ບໍລິສັດໜີຈາກປະເທດຈີນໃນຕອນນີ້ ອາດຈະໜີໄປໄທ ອາດຈະໜີໄປຫວຽດນາມ ອາດຈະໜີໄປສິງກະໂປ ຫຼືບ່ອນອື່ນ. ບໍລິສັດນັ້ນໜີ. ໜີຈາກບ້ານຈາກເມືອງ ໜີຈາກປະເທດຈີນ. ບຸດດຽວເດີ ບຸດດຽວ. ໄປໄວ້ຢູ່ຕະຫຼາດນັ້ນ. ໂທດເດີ ໄປລົບກວນໜ້ອຍໜຶ່ງ. ດັ່ງນັ້ນພີ່ນ້ອງ ເລື່ອງມັນເປັນແບບນີ້ແຫຼະ. ເຂົາບໍ່ໄດ້ໃສ່ໃຈ ເຂົາເບິ່ງທາງປີ້ນ ເບິ່ງຫຍັງກໍເບິ່ງທາງປີ້ນເບິດ. ເຂົາປັ່ນປ່ວນໃສ່ຮ້າຍອາເມລິກາ ເຂົາຈັບຈຸດ ແນໃສ່ແຕ່ຕາຖ້ຳ ແນໃສ່ແຕ່ອາເມລິກາ ການໂຄສະນາຊວນເຊື່ອຂອງເຂົາ ກຽດຊັງແຕ່ອີຕາຖ້ຳ ອິດສາແຕ່ອີຕາຖ້ຳ ພີ່ນ້ອງ. ຂີ້ບໍ່ອອກ ຍ່ຽວບໍ່ອອກ ກໍແມ່ນອີຕາຖ້ຳ ເພິ່ນເປັນ ເພິ່ນທຸກ ເພິ່ນຍາກຫັ້ນນະ. ດັ່ງນັ້ນ ຍ້ອນອາເມລິກາ ທຸກສິ່ງທຸກຢ່າງແມ່ນຍ້ອນອາເມລິກາເບິດ. ໂລກມັນທາງປີ້ນຫຍັງວະ. ອັນເຂົາຂ້າຄົນ ເຂົາແກງຄົນຫັ້ນ ພວກນີ້ບໍ່ເຫັນ ຕາບອດ ບໍ່ເຫັນ ເຂົາຕາບອດ. ເຂົາໂຄສະນາຊວນເຊື່ອ ເຂົາປີ້ນ ເຂົາບິດເບືອນ ເຂົາຝັກໃຝ່ ສ້າງກຸ່ມບຣິກຂຶ້ນມາ. ຂ້າພະເຈົ້າບອກໂລດ ຈ້າງກໍບໍ່ໄດ້ ບຣິກນີ້ນະ. ຂ້າພະເຈົ້າບໍ່ໄດ້ເຊື່ອຈັກດີ້ ພີ່ນ້ອງ. ສະບາຍດີວິລະຊົນ. ບາງຄົນເວົ້າວ່າ ໂຄສະນາຊວນເຊື່ອວ່າ ໂຄສະນາຊວນເຊື່ອວ່າບຣິກຈັ່ງຊັ້ນຈັ່ງຊີ້ ຊິລ່ຳລວຍ ຊິລົ້ມເງິນໂດລາ. ເຊີນແດ່ ຈ້າງອາເມລິກາກໍບໍ່ຢ້ານວ່າເຈົ້າໄປລົ້ມບຣິກເຂົາ ລົ້ມໂດລາເຂົານະ ເພິ່ນຊິລົ້ມເງິນໂດລາ. ດຽວນີ້ບໍ່ມີເງິນຊິໄປລົ້ມເງິນໂດລາແລ້ວ. ຈີນກໍໄປກິນຫົວຣັດເຊຍແລ້ວຕອນນີ້ນະ. ຈີນຊິໄປກິນຫົວຣັດເຊຍດຽວນີ້ນະ. ເສດຖະກິດເລັກເສດຖະກິດນ້ອຍ ຈີນເຂົ້າໄປກວມເບິດແລ້ວດຽວນີ້ນະ. ເຫັນບໍ່ລະ? ດຽວນີ້ຈີນມາຢູ່ລາວກໍກິນຫົວລາວ, ຈີນໄປຢູ່ຂະເໝນກໍກິນຫົວຂະເໝນ. ສະບາຍດີ ທີອອບ. ບໍ່ແມ່ນແຕ່ເທົ່ານັ້ນ, ອັນນັ້ນກໍເປັນສ່ວນໜຶ່ງທີ່ເຂົາຄອບງຳເດ້. ຄົນທີ່ເຂົາລ່ຳລວຍກໍພວກນີ້ແຫຼະ, ຄົນທີ່ເຂົາມີທຶນກໍພວກນີ້ແຫຼະ, ແຕ່ມັນເປັນສ່ວນໜຶ່ງ. ຈີນພວກນີ້ມັນເປັນການກີດກັນ, ມັນເປັນການອຸ້ມ, ມັນເປັນການຍົກພວກຜະເດັດການໄວ້ ເພື່ອປະໂຫຍດຂອງເຂົາ. ແລ້ວເຂົາກໍອອກມາໃຊ້ສຽງສື່ເມເດຍນີ້ໂຄສະນາຊວນເຊື່ອ. ເຂົາບອກວ່າບໍ່ມີໃຜຊູນເຂົາໄດ້, ເຂົາຕ້ອງເຂົາໄດ້, ເພາະວ່າເຂົາເປັນກຸ່ມ, ເຂົາເປັນສະມາຄົມ, ສະມາຄົມນັກຂ່າວຈີນ, ສະມາຄົມການໂຄສະນາຊວນເຊື່ອລັດທິຄອມມິວນິດ ແອບແຝງຢູ່ໃນທຸກຮູບແບບ. ຈາກປະສົບການຂອງລຸງນີ້ແຫຼະ ເຫັນເບິດແຫຼະໃນເນີ້ຍ. ເຫັນບໍ່ລະ? ເຂົາແອບແຝງເບິດ. ເຈົ້າເປັນປະຊາທິປະໄຕ ເຂົາກໍແອບແຝງໄດ້ ເພາະວ່າຍິ່ງເປັນຊ່ອງວ່າງ. ດັ່ງນັ້ນ ອີຕາອາເມລິກາ ຕາທຣຳນີ້ ລາວຈັ່ງປາບ, ລາວປາບ. ເຫັນບໍ່ລະ? ແຕ່ວ່າຂ້າພະເຈົ້າເຊື່ອແນ່ວ່າ ໃນອີກບໍ່ນານດອກ, ອີກບໍ່ນານຜົນມັນຊິເກີດຂຶ້ນ. ດຽວນີ້ເຂົາກໍໂຄສະນາ, ພວກຈີນໂຄສະນາວ່າ ຈີນຊິຈັດການກັບຮຸນເຊນ, ຈີນຊິຈັດການກັບຂະເໝນ, ຍ້ອນວ່າຂະເໝນນີ້ໄປເຊັນສັນຍາໃຫ້ອາເມລິກາເຂົ້າມາຕັ້ງຖານທັບໃນຂະເໝນ. ຫວຽດນາມຊິຈັດການກັບຂະເໝນ ເພາະຂະເໝນວຸ່ນວາຍກັບຊາຍແດນຫວຽດນາມ. ເຂົາໂຄສະນາກັນແບບນັ້ນເບິດ ໃນປະເທດໄທໃດ໋. ນັກການເມືອງ, ນັກໂຄສະນາ, ພວກພັກຝ່າຍນຳຈີນ, ພວກພັກຝ່າຍນຳພວກຄອມມິວນິດນີ້ ໂຄສະນາແບບນັ້ນ ໃນປະເທດໄທນະ ເຍອະ. ໂຄສະນາໃນປະເທດໄທນີ້ ຈົນຄົນໄທຫົວປິ່ນຢູ່ຈັ່ງຊີ້. ພ້ອມເຂົາ, ພ້ອມເຂົາໃດ໋. ບໍ່ຈັກຊິເລືອກ. ຄົນລາວກໍຫົວປິ່ນນຳເຂົາຄືກັນ. ຟັງຂ່າວຕົວນັ້ນແລ້ວກໍເຊື່ອໄປ, ຄ້ອຍຕາມໄປ. ມັນໃຊ້ຕາມໄປ ເພາະວ່າປາການໂຄສະນາຊວນເຊື່ອ ເຂົາຈະໃຊ້ທັງ AI ເຂົາຈະໃຊ້ທັງຂ່າວເຟກນິວສ໌ ປັ່ນປ່ວນເຈົ້າ, ເຮັດຂຶ້ນມາເພື່ອໃຫ້ສັບສົນ, ເຮັດໃຫ້ຄົນທຳມະດານີ້ບໍ່ເຂົ້າໃຈ. ນີ້ ມັນເປັນແບບນີ້. ແລ້ວເຂົາໂຄສະນາວ່າ ຈີນນີ້ກັບອິນເດຍກັບຣັດເຊຍຕັ້ງບຣິກຂຶ້ນມານີ້ ຕ້ອງໄຊຊະນະ, ຕ້ອງລົ້ມໂດລາໃຫ້ໄດ້. ຖາມວ່າຕອນນີ້ລົ້ມໄດ້ແລ້ວບໍ່? ຕາຍແລ້ວເດີ ແຕ່ເຮົາຊິບໍ່ມີເງິນໂດລາກິນໃນ ອັນນະ ພີ່ນ້ອງເອີຍ, ເງິນໂດລາອາເມລິກາເຮົາຊິບໍ່ໄດ້ໃຊ້ແລ້ວເດີ. ມັນຊິລົ້ມແລ້ວ, ມັນຊິທຸກແລ້ວ. ຕາຍແລ້ວ, ອາເມລິການີ້ຕາຍແລ້ວ. ພຸ້ນໃດ ເຂົາໂຄສະນານະ, ຄົນກໍເຊື່ອແຫຼະ ເພື່ອໃຫ້ເຈົ້າເປັນຫຍັງ? ເພື່ອໃຫ້ເຈົ້າສັບສົນ. ເຂົາເວົ້າເພື່ອໃຫ້ເຈົ້າສັບສົນ, ເຂົາເວົ້າເພື່ອໃຫ້ເຈົ້າຂາດຄວາມໝັ້ນໃຈ, ເຂົາເວົ້າເພື່ອໃຫ້ເຈົ້າຂາດຄວາມສາມັກຄີ. ເພາະວ່າເຈົ້າບໍ່ຕຶກຕອງ, ເຈົ້າຟັງແລ້ວເຈົ້າບໍ່ຕຶກຕອງ, ເຈົ້າບໍ່ໃຊ້ສະໝອງ, ເຈົ້າຫຼົບໄປຫຼົບມາ, ຈັກຖາມໄປຖາມມາ, ຈັກເປັນເຫຍຫຼືເປັນແລ່ນ, ບໍ່ຮູ້ຈັກ. ບໍ່ຮູ້ຈັກວ່າໂຕເອງເປັນຫຍັງ, ເຮັດເພື່ອຫຍັງກໍບໍ່ຮູ້ຊ້ຳອີກ. ໄປທາງໜ້າດຶງຄືນທາງຫຼັງ, ໄປທາງໜ້າດຶງຄືນທາງຫຼັງ, ປານກະປູຖອຍໜ້າຖອຍຫຼັງ. ໄປບໍ່ເປັນເລີຍພີ່ນ້ອງ, ເຂົາເວົ້າວ່າໄປບໍ່ເປັນ. Confuse, confuse. ບໍ່ຮູ້ຈັກເປົ້າໝາຍ, ບໍ່ straight, ບໍ່ຊື່ໄປ, ບໍ່ຕົງໄປ, ບໍ່ມຸ່ງໜ້າສູ່ເປົ້າໝາຍ ໃນການຢາກເຮັດຢາກກະທຳ, ຈັ່ງສັບສົນຫຼົບໄປຫຼົບມາ, ບໍ່ຮູ້ຈັກເປົ້າໝາຍໂຕເອງ, ບາງເທື່ອກໍສັບຕີນໂຕເອງໄປນຳ. ຄົນລາວເຮົາເປັນແນວນັ້ນ, ມື້ໜຶ່ງເປັນຈັ່ງໜຶ່ງ, ມື້ໜຶ່ງເປັນຈັ່ງໜຶ່ງ, ບໍ່ມີຈຸດຢືນ. ເອົາໄປມາທຳລາຍໂຕເອງ, destroy themselves ເຂົາຮ້ອງ. ເຫັນບໍ່ລະ?